ໄປໃສກໍບໍ່ແລ້ວເຝີ. ນ້ອຍນາແຊນແນວຄລິບນີ້ຈະພາທຸກຄົນມາກິນເຝີແຊບໆຢູ່ແຖວໂພນພະເນົາ. ຮ້ານນີ້ຢາກມາດົນແລ້ວ ຫາກໍມີໂອກາດໄດ້ມາ. ຊື່ຮ້ານເຝີແຊບນາອູ່ຊຽງຂວາງ ຕົ້ນຕຳລັບເຂົ້າປຽກໄກ່ຕອກ. ທາງມາລະແມ່ນຖ້າມາແຕ່ທາງໂພນເຄັງ ກາຍໄຟແດງໂພນພະເນົາມາໜ້ອຍໜຶ່ງ ຈະມີຮ່ອມເຂົ້າຢູ່ຂວາມື ບ້ານໂພນພະເນົາຮ່ອມ 3 ລ້ຽວເຂົ້າມາໂລດ ຈະມີປ້າຍບອກຕາມທາງແຍກ. ໃຜມາບໍ່ຖືກ ດຽວເຮົາໃສ່ໂລເຄຊັນໄວ້ໃຫ້ຢູ່ກ້ອງຄອມເມັນ. ແຕ່ກີ້ຄົນຣີວິວຮ້ານນີ້ຫຼາຍແຮງ ແຕ່ຄືວ່າແຫຼະ ຊ່ວງໃດຄົນຫຼາຍເຮົາຈະບໍ່ມາ. ມື້ນີ້ກໍລັກມາ ຕັ້ງໃຈວ່າຊິມາກິນເຝີຊຽງຂວາງໃສ່ເສືອຮ້ອງໄຫ້ແຊບໆ ແຕ່ເຫັນເຂົ້າປຽກໄກ່ຕອກກໍເປັນຕາແຊບ. ສ່ວນຫຼາຍເຫັນແຕ່ເຂົ້າປຽກໄກ່ລາດ ຮ້ານນີ້ມີເຂົ້າປຽກໄກ່ຕອກ ຊິມເບິ່ງກໍແຊບແທ້ໃດ໋. ໃຜຍັງບໍ່ເຄີຍມາລອງຮ້ານນີ້ຄືເຮົາບໍ່? ຖ້າຍັງແນະນຳມາ ເຝີແຊບ ບັນຍາກາດດີ ມີລວກຊີ້ນ ແຈ່ວເພ້ຍນຳ ແລະ ບຸບເຟຜັກພ້ອມ. ຮ້ານເຝີແຊບນາອູ່ຊຽງຂວາງ ຕົ້ນຕຳລັບເຂົ້າປຽກໄກ່ຕອກ ເປີດວັນຈັນຫາວັນເສົາ ເປີດຕັ້ງແຕ່ 8 ໂມງເຊົ້າຮອດ 4 ໂມງແລງ. ບາງມື້ເຝີກໍໝົດໄວ ແນະນຳມາແຕ່ເຊົ້າເດີ້.